ໂອ້ຍ ສະແດງຄວາມເສຍໃຈນຳເດີ ມັນກໍໄວໂພດ ຮູ້ຈັກກັນບໍ່ເກີນ 2-3 ປີເນາະ ໄປແລ້ວ ໂອ້ຍ ພີ່ນ້ອງເອີຍ ສ່ຽວມາແຕ່ກຸງເທບກໍໄດ້ ລົດຊົນລົດຕຳມື້ນີ້ ໄດ້ມາຮອດເຮືອນຮອດຊານແລ້ວເນາະ ມາຍ່າງຂີ້ໝາ ເພິ່ນຊື່ບອຍເດ້ເພິ່ນເນາະ ຊື່ບອຍນະ ເປັນນຳປ່ຽນຊື່ໃໝ່ລະ ຍ່າງຂີ້ໝາພີ່ນ້ອງເອີຍ ບ້ານເຮົາກໍໄດ້ ນີ້ ຍ່າງຂີ້ໝາແຫ້ງ ໃຫ້ເຂົາເຈົ້າບໍ່ເຊື່ອ ເຂົາເຈົ້າບໍ່ເຊື່ອອີກ ເຂົາເຈົ້າບໍ່ເຊື່ອຢູ່ ນ້ອງໄດ້ເປັນຖົງ ໄປແລ້ວ ໄປເລີຍ ເອົາຜົວໃໝ່ຊະ ອົບຂີ້ໝາ ເພິ່ນວ່າເປັນພິທີກຳຂອງບ້ານເຮົາກໍແລ້ວກັນເດ້ ທາງແຕ່ເກົ່າແຕ່ກ່ອນເພິ່ນພາເຮັດເນາະ ແຕ່ພໍ່ແຕ່ແມ່ ເຂົາຕົກໃຈເນາະ ເຫັນມັນຊິໂຕ ຜູ້ເຂົາບໍ່ຮູ້ແລ້ວເຂົາຕົກໃຈແລ້ວ ຕົກໃຈເດີ ຕົກໃຈອີ່ຫຼີແລ້ວ ຕົກໃຈແລ້ວ ເຂົາບໍ່ໄດ້ຂຽນຫຍັງເດ້ ເສຍໃຈນຳເດີ ເສຍໃຈນຳເດີ ຕາຍແລ້ວ ເວົ້າໃຫ້ມັນແດ່ ເວົ້າໃຫ້ມັນໃຈບໍ່ດີເດ້ ເປັນຫຍັງ ເປັນຫຍັງອີກເລີຍກໍ ວ່າກັນເຫັນແບບບໍ່ໄດ້ຂຽນຫຍັງລົງນະ ເສຍໃຈນຳເດີ ແລ້ວບໍ່ໜ້າເລີຍ ແບບເອົາສະຕິກເກີ ພີ່ນ້ອງເອີຍເນາະ ເຮັດພາບມົວໃສ່ແຕ່ພາບອັນນັ້ນຫາ ຄືຊິໄດ້ເງິນແຕ່ລະບາດ ພີ່ນ້ອງເອີຍ ສ່ຽງຄືກັນເນາະ ໄປເຮັດວຽກເຮັດງານກໍໄດ້ ເພື່ອຊິໄດ້ເງິນໝູ່ຄູ່ກໍໄດ້ ມານອນນຳເບຍໄດ້ ຄົນລະຂ້າງໄດ້ ເຮົານອນລຸ່ມກໍໄດ້ ເຮົານອນເຂົາ ມຸມແລ້ງບໍ່ເວີຍ ມຸມຝົນບໍ່? ຝົນນີ້ຈົບບໍ່ ຝົນນີ້? ໄດ້ວ່າ ຮອດສົງການບໍ່ລະ? ໂອ້ ຂະໜາດກໍບໍ່ໄດ້ເປັນຫຍັງ ຂະໜາດເຮົາຍັງເຈັບບໍ່ແອວບໍ່ຄໍ ໂອ້ ເນາະ ພີ່ນ້ອງເນາະ ຄືຊິໄດ້ເງິນແຕ່ລະບາດ ໂອ້ຍ ລຳບາກຂະໜາດ ເກີດເລື່ອງເກີດລາວແນວນີ້ແຮງກະໜັກ ເອົາພື້ນເອົາແລ້ວ ທ່ອນໃຫຍ່ໆນະ ມາໃສ່ ມັນຈັ່ງເຊົາໄວ້ເນາະ ສະຫວັດດີຄັບ ນ້ຳເຫຼືອງຍ້ອຍເລີຍ ນ້ຳມັນຍ້ອຍແລ້ວ ຈະວ່າແລດເລີຍບໍ່ຈັກ ມາເບິ່ງນຳກັນພີ່ນ້ອງເອີຍ ອັນນີ້ກັບແມ່ເພິ່ນນະ ເມຍ ເອີ ເມຍບໍ່? ເມຍເບິດລະສາມຄົນ ເມຍມັນແມ່ ມາພັກຟື້ນກັນພີ່ນ້ອງເອີຍ ນີ້ ລົດຊົນ ປີ້ນສາມຕະຫຼົບ ນົບ 3 ບາດເພິ່ນວ່າ ຍັງບໍ່ເຊົາຢູ່ ຍ່າງຂີ້ໝາພີ່ນ້ອງ ຄືຊິເຄີຍເຫັນແລ້ວເນາະ ມີໃບ ໃສ່ໃບໜາດໃບຫຍັງນຳບໍ່? ຕົ້ມໃບໜາດ ໃບໜາດນະຕົ້ມບໍ່? ຕົ້ມໃນຮົ່ມ ແມ່ນບໍ່? ກັບເພິ່ນເຮັດຂອງຜູ້ເຊົ່າເດ້ ລູກໃໝ່ ກໍໄດ້ລູກໄປນອນຕຽງຊັ້ນເດ້ ກໍນອນແທນແລ້ວ ອັນນີ້ຊົນໄດ້ສາມມື້ແລ້ວນີ້ ສາມມື້ມື້ນີ້ແມ່ນບໍ່? ເອົາ ທີແລກວ່າພໍ່ເຖົ້າເວົ້າຫຼິ້ນທີແລກນະ ອັນມື້ຄວາຍເຂົາເຈົ້າ ອັນນະ ຂ້າຄວາຍນະ ຮູ້ແລ້ວ ກໍເລີຍວ່ານະ ພໍ່ເຖົ້າວ່າບອກສ່ຽວເຈົ້າລົດຊົນນະ ເພິ່ນວ່າ ຮູ້ແລ້ວ ກໍເລີຍວ່າ ເອົາ ເສຍວ່າຄິດວ່າໂຕນັ້ນນະ ໂຕເກົ່ານັ້ນ ອັນນີ້ ເອົາ ບັດຕານີ້ ບັດວ່າໂຕໃໝ່ ອ້າວ ບໍ່ແມ່ນແລ້ວວ່າແນວນີ້ ເປັນໃດເວີຍ ລຸກບໍ່? ຫົວໂຕ ພີ່ນ້ອງເອີຍ ບວກໄວ້ແມ່ເຮີ້ຍ ອົດທົນເອົາແມ ຮ້ອນກໍເອົາອອກອີກບໍ່? ຖາມເວີຍ ບໍ່ແລ້ວ ບໍ່ເອົາອອກເລີຍເຮີ້ຍ ກູແຮງໜັກ ກູແຮງໜັກກວ່ານີ້ 3 ເດືອນ ກູຍ່າງບໍ່ໄດ້ ເດ້ ມັນຫຼາຍໂພດບໍ່ນີ້? ຈົງຂີ້ຈົງຍ່ຽວ ມັນຫຼາຍໂພດບໍ່? ຫຼາຍໂພດບໍ່ວະ? ມັນອັບ ຄົນລະອັບມາ ໄດ້ແລ້ວ ພໍດີແລ້ວນະ ເອົາຂີ້ໝາໃສ່ລະຊະໆໄປໃຫ້ມັນກວ້າງໆ ເອົາຢູ່ກາງລະພໍແລ້ວທ່ານ ເອົາຢູ່ກາງເກັ່ງກວ່ານີ້ເລີຍ ອົດເອົາເວີຍ ອົດເອົາ ບາດຈັກເຈັບໄປສັ່ງເຂົາບໍ່ໄດ້ ຢູ່ກາງກວ່ານີ້ເພິ່ນບໍ່ໄດ້ຢູ່ໄຟ ເວົ້າຄື ເວົ້າຄືຄັກຂະໜາດເນາະ ເອົາ ເຮັດອີຊິນຢູ່ຫັ້ນແຫຼະ ບໍ່ໄດ້ອາຍເລີຍ ຢູ່ໄຟຈົນສາມເທື່ອ ເຮັດອີຊິນຢູ່ແລ້ວນະ ກິນນ້ຳຮ້ອນບໍ່ນີ້? ກິນນ້ຳຮ້ອນແລ້ວມັນເຢັນນີ້ ບໍ່ວ່າຕອນຢູ່ພຸ້ນລະກໍຕົ້ມໃບບົວບົກ ໃຫ້ກິນ ເມົາຂີ້ໝາມັນເລີຍຊິອອກ ຢ່າອອກໄດ້ ໝູ່ຄູ່ດຽວດົມນຳດຽວໄດ້ ຜູ້ໃດເປັນສ່ຽວ ຜູ້ໃດເປັນສ່ຽວມານອນເຝົ້າແລ້ວກໍດົມຂີ້ໝາອັນດຽວໂລດ ກະວົງມານີ້ ເອົາໃສ່ອີກ ໃສ່ອີກ ໃສ່ໂລດວ່າ ໃສ່ກິນຕົວ ມາແລ້ວລະ ເດີ ໃສ່ໝູກທາງເອິກນີ້ ໃສ່ກະໂຕບ່ອນອັນອາຍໄຂ່ຂຶ້ນມາ ມັນຊ້ຳ ເລືອດ ເລືອດມັນກ້າມຢູ່ເອິກ ແຕ່ນ້ອຍຍັງເອົາອັນ ໄປສະແກນເບິ່ງແລ້ວວະ ບໍ່ໄດ້ເປັນຫຍັງ ບໍ່ໄດ້ເປັນຫຍັງບໍ່? ເລືອດບໍ່ໄດ້ຂ້າງໃນສະໝອງ ກະດູກຄໍກໍບໍ່ໄດ້ເລື່ອນ ຂຶ້ນອີກໄດ້ບໍ່ ອັນນີ້ຫາກະຊ້າ ແຕ່ວ່າມັນຊ້ຳມັນຫຍັງເດ້ ອັນໃດ ຍັບຂຶ້ນໃຫ້ມັນເຊິງ ອັນເຊິງວ່າມັນ ອັນຫຼັງມັນເຮັດນະ ວ່າ ເຊິງມັນເຈັບນະ ຫົວມັນນະ ຊະເອົາເລີຍເຮີ້ຍ ບໍ່ໄປເດີ ໜັກສົມຄວນ ໄດ້ແລ້ວ ໄດ້ແລ້ວນະ ເອົາອັນນັ້ນມາຊະ ເອົາໄມ້ ເອົາໄມ້ ໄມ້ບໍ່? ມາຢູ່ກາງເລີຍ ມາຢູ່ກາງເລີຍ ມາເບິ່ງເອົາໄດ໋ ມາລຸກຍັງບໍ່ທັນມີກັນ ເດ້ໄມ້ ໃ ສະບໍ່? ໂອ້ຍ ຢ່າງຂີ້ໝາເດ້ພີ່ນ້ອງເອີຍ. ສະ ສະເທິງໆ ບໍ່ ສະເທິງ ໆ ນີ້ບໍ່? ເຮົາເຫັນບັກນັ້ນບໍ່ ແຕ່ບັກນັ້ນໃຫຍ່ມັນຢູ່ ຂີ້ໝາເດ້ພີ່ນ້ອງ ເໝັນກຸ້ມໆຢູ່. ເອົ້າ ປະມານນີ້ໄດ້. ມື້ແລງຍັງເອົາເສື້ອ 11 ໂຕມາ ກິນໄດ້ບໍ່ລະ? ເອີຍ ວ່າແປກິນເບຍເຮີ້ຍເນາະ ມາຄົບວ່າ. ໂອ້ຍ ກໍຈະຍັງບໍ່ມີກຳລັງໃຈ ບັດມັນເຖົ້າກໍຊິລ້ຽງ ແລ້ວມັນຍັງຕ້ອງກິນ. ເຮັດໄດ້. ເອີ ແລ້ວໃຫ້ໄປເອົາ ໝູໄດ້ແລ້ວ ຂີ່ໄປໂດນ ເຈັບໃສ? ເອີ ນັ້ນນະລະ ຕຳໂດນໄດ້ ເຈັບເບິດກະໂຕ ເຈັບແຮງລະຫົວຄໍ ລົດໃຫຍ່. ໂອ້ ຜູ້ນອນນີ້ກະເນາະ ນອນແລ້ວໝູແມ່ນ ສອງເທື່ອລະ. ເອີ ຕັ້ງແຕ່ໄປນະ ໂຕນັ້ນລະຫາກະວິດ ຫາກະວິດເດືອນມື້ກີ້ນີ້ ລົດຕຳຫະ. ເອີ ຄືວ່າເຮົາກຳລັງມາເນາະ. ໂຕນັ້ນນະ ລົດຫາໝູນເລີຍທາງໜ້າຫະ ຮອບນີ້ລະລົດບໍ່ໝູນ ແຕ່ຄໍລົດຫະ ຄໍລົດຫະ ຄໍລົດຍຸບລົງ ຄໍຄົນເກືອບຫັກ ໄປ ເກືອບໄປ. ລົດຄັນເກົ່າ. ເອີ ມັນດີ ມັນເຊົາ ມັນເວົ້າວ່າ ເຮັດກະທົງ ມັນຊິ ມາບັດຕານີ້ກະເສຍເຄາະເສຍຫຍັງ. ເສຍກອງກັບເສຍໄມ້ວດ. ໂອ້ໂຫ ບວດເຖິງແນ່. ແລ້ວບວດເປັນໝູ່ ຮະ? ບວດເປັນໝູ່ບໍ່ໄດ້ ບໍ່ ອັນແນວນີ້ນະ ເຂົາໃຫ້ແຕ່ງເສຍເຄາະຢູ່ບ້ານນະ ມີໝໍທຳໝໍຫຍັງເຂົາເຈົ້າມາເຮັດນີ້. ເຮັດບໍ່ ຊິແຕ່ງເສຍເຄາະໃຫ້? ຮະ? ມັນລິດຕົວກ່ອນນີ້ ເອົາວິກມາຈາກໄທກ່ອນ. ແຕ່ງເສຍເຄາະເສຍຫຍັງ ເຮັດບຸນ ເຮັດສິນ. ອັນນີ້ຄືວ່າເຄາະໜັກເດ້ ປີດຽວສອງສາມເທື່ອ ບໍ່ໄຫວແລ້ວເນາະ. ລອບນັ້ນຫາລົດໝູນ ລົດທາງໜ້າລົດ ສາຍໄຟມັນຈັ່ງຈົນຂາດທາງໜ້າລົດຫາ ໂຄກລົດບໍ່ໝູນເລີຍ. ເຂົາຊິເອົາຮອດຊີວິດຜູ້ໃດນີ້ ເທື່ອທີສາມມີນີ້ ເສັດແທ້ໆ. ກູຊິບໍ່ໄດ້ມາເບິ່ງເດ້ນີ້ ເດ້ນີ້ ຊິໄດ້ຫາມເອົາອັນນັ້ນ. ຍັງມືເບກກູດອກ. ອັນນີ້ຄືວ່າດີເດ້ນີ້ ຍັງ ມັນວ່າບໍ່ຮູ້ ແຕ່ມັນ ໂອເຄ ມັນເປັນຫຍັງລະບິດນະ ມັນ ມັນພິກຢູ່ບໍ່ເວີຍ? ປີ້ນເລີຍບໍ່? ມຶງສະຫຼົບບໍ່? ຮະ? ວ່າດຽວໄປນຳ ມັນຍັງ ມັນມຶນບໍ່? ເອີ ມັນມຶນເນາະ. ຕ້ອງເອົາສອງເທື່ອ ສອງເທື່ອປະຄອງຕົວເອງຂຶ້ນນະ. ຂຶ້ນໄດ້ ລຸກຂຶ້ນເທື່ອໜຶ່ງແລ້ວລົ້ມລຸກອີກ. ເຂົາວ່າຈັ່ງໃດລະບັດຕອນນີ້ ຄົນຕຳ? ເຂົາຍັງບໍ່ໄດ້ເຄຍເລີຍ. ຄົນຕຳເຂົາກໍໄປເລີຍບໍ່ ຫຼືເຂົາເອົາ? ຄົນຕຳມາ ເຂົາຢູ່ນັ້ນແຫຼະ ເຂົາເອີ້ນປະກັນ. ເຂົາຖືກໃໝລາງວັນໜຶ່ງ. ຮະ? ຮ້ອນເລີຍ. ເອີ ຮ້ອນແຫຼະເນາະ. ເອີ ຍັງເວົ້າ ແຮງຮ້ອນ. ອັນຮ້ອນພ້ອມ. ຄັກແທ້ເລີຍ ຢາກໃຫ້ກວບເດີ ກະຊິສຽງນີ້ເນາະ. ກວບກະໂຕຫົວຫາ ກວບກວບບົນຫົວລະອາຍຮ້ອນ ມັນອາຍ ໄປກວບກະຕົນກະໂຕ. ມື້ນີ້ນະລູກອີກນະ ຢາກຊິເບົາ ລະເວົ້າ ເມື່ອລະເພິ່ນອອກເພິ່ນບໍ່ຢາກລະເພິ່ນເຈັບ ບາດນີ້ມັນກະຢາກລະກະໄຂ້ແດ່ລະກະ ລະກະບໍ່ໄດ້ອອກລະຈະໄຂ້. ບໍ່ໄດ້ມາຈັກເມັດ. ເຈັບ ເຈັບໃສ່ໜັກເວີຍ. ເອົາເງິນໃສ່ກະເງິນແລ້ວຫວາ. ເອີ ມັນເຈັບ ມັນຊ້ຳໃນ. ສອງສາມຢ່າງກະເຈັບຫົວກັບກາງຄໍ. ຢູ່ໃສນີ້ເຂົາວ່າ ຖ້າເຈວ່າ ເຈແລ້ວວ່າ ແບບນີ້ແຫຼະ ນ້ອງຜົວລາວກະໄປກວດ ເວລາມັນລຸກໆ ໄປກວດ ໄປສະແກນເບິ່ງແລ້ວບໍ່ມີຫຍັງ. ຕ້ອງຈັບຫົວຍົກຂຶ້ນນຳ. ໄປແລ້ວອາທິດໜຶ່ງ ສອງອາທິດມາແລ້ວ ປາກບ້ຽວ ມືຊາວ່າ ໄປສະແກນເບິ່ງນີ້ແລ້ວ ເລືອດຊຶມໃນສະໝອງ ມັນບໍ່ໄດ້ອອກ ມັນບໍ່ໄດ້ຂ້າງ ມັນຊຶມ. ຜົວກັນເປັນທີ່ນີ້ກະ ເງິນຢູ່ບ່ອນນີ້ກະຈົກອອກມາ ຈົກອອກມາໄດ້ລ້ານປາຍ ຂາຍຫີນໄດ້ລ້ານປາຍ ກະບໍ່ໄດ້ສົ່ງໜ້າ ກະຫອບມາ. ມັນກະບໍ່ອອກທີແລກແຫຼະ. ດຽວສາມໂມງເລີຍມາທຸບເດີວ່າ ໂອ້ຍ ທຸບຫຍັງເດ້ວ່າ ບໍ່ຕ້ອງທຸບດອກ ເຂົ້າໄປແລ້ວ ເພິ່ນເຂົ້າໄປ. ເງິນໂຕເອງເຫຼືອຫົວແລ້ວກະໄດ້ລ້ານປາຍ ເງິນຂາຍຫີນລ້ານປາຍ ຫອບມາເລີຍ. ພັກຟື້ນຈັກເດືອນໜຶ່ງ. ເສື່ອງຜົວເລີຍ ຕົ້ມຂຶ້ນຮອດຄໍມັນເລີຍ. ເດືອນລະແສນສອງແສນລະເສື່ອງຜົວຫາ. ສູບດົນມາເດີເວີຍ ດົມເອົາແຮງໆໂລດນະ. ບາດຜົວເປັນແລ້ວ ມັນເຊົາ. ຜົວກະຖາມເຈົ້າເງິນມາແຕ່ໃສເຮີ້ຍ ຄືວ່າເງິນລ້ານດຽວໜຶ່ງ ເຫຼືອຫາເງິນເດືອນເຮົາຫາ ເຈົ້າເອົາມາແຕ່ໃສ? ນີ້ມາເບິ່ງນຳກັນເດີພີ່ນ້ອງເດີ. ໝູ່ຄູ່ເງິນ 3 ລ້ານປາຍ ສາມສ່ຽວແຫຼະ ເບິ່ງແຍງກັນ. ບໍ່ໄດ້ຍາກ ເງິນຢູ່ໃສກະບໍ່ຍາກ ຢູ່ໃສກະບໍ່ຍາກ ຄັນຢູ່ບ່ອນໃດຄິດເຫັນບໍ່ນະ ໃນ ຄັນ ອັນຖາມແດ່ ຄັນບໍ່ຍັງນີ້ເອົາຜົວໃໝ່ບໍ່ນີ້? ໄມ່. ມາເຖິງມື້ນັ້ນກະໃຫ້ຈະຕາໂກເລີຍ ຈະຢ້ານຜົວກະບໍ່ຍັງ. ໂອ້ຍ ເພື່ອຊິຫາໄດ້ເນາະ ມັນບໍ່ໄດ້ງ່າຍເດ້ເນາະ. ຖ້າໝໍກະຈົນຄືໃຈຊິຂາດ ແຄ່ມັນຕາຍກະຕາຍແລ້ວ ຄັນສົມມຸດວ່າ ນັບແຕ່ຕຳ ນັບຕັ້ງແຕ່ຕຳ ແລ້ວກະໄປຖ້າໝໍອີກ ຕັ້ງແຕ່ຕຳ ເພື່ອຊິໄປໂຮງໝໍກະຊົ່ວໂມງໜຶ່ງ. ຕັ້ງແຕ່ຕຳໄປຫາໂຮງໝໍກະປະມານຊົ່ວໂມງໜຶ່ງກວ່າຊິໄດ້ໄປ. ໄປແລ້ວກໍ ມັນກໍຕຸ່ມຄັກໆເວີຍ ຕຸ່ມອົບເອົາໂລດນະ ຕຸ່ມອົບເອົາແລ້ວ ແຂນເຂົ້າເລີຍ ເອົາແຂນເຂົ້າເລີຍ ຖ້າຝົນອີກ ເອົາແຂນເຂົ້າໄປເລີຍ. ເອີ ກວບມັນ ກວບມັນກໍຕົວຫົວເລີຍນະ. ໃຫ້ມັນເຂົ້າ ໃຫ້ມັນອາຍ ມັນ ບໍ່ແຫ້ງດອກ ມັນເບົາແລ້ວ ເບົາແລ້ວ ກວບແບບນັ້ນແລ້ວ. ລຸກບໍ່ໄດ້ ລຸກບໍ່ໄດ້. ບໍ່ ຄ່ອຍໆເອົາໄປແມ່ເຖົ້າ ເບິດຄືນສອດແຈ້ງຢູ່. ຂຶ້ນມານີ້ແຫຼະ ຈົມຫົວແລ້ວ ຈົມຄໍແລ້ວຂຶ້ນມາ. ພຸ້ນແຫຼະພີ່ນ້ອງເອີຍ ພິທີກຳການຍ່າງ ເຜົາຂີ້ໝາເພິ່ນວ່າ ເຜົາຂີ້ໝາຍ່າງເນາະ. ສາມມື້ນີ້ແຫຼະ. ຕາລາຍ ເຂົາຂຽນໃສ່ໃບນັ້ນດອກ ມັນອາການແຊກຊ້ອນນະ ຢ້ານມັນເປັນແບບນັ້ນແລ້ວໃຫ້ໄປຫາໝໍອີກວ່າ ມີຮາກ ຮາກແລ້ວກໍຈັກວ່າສັງອີກ ຕາລາຍ ແລ້ວກໍຈັກວ່າສັງອີກ ແລ້ວເຮົາກໍອ່ານບໍ່ເບິດ. ເລືອດບໍ່ໄດ້ອອກປາກອອກດັງຕົວະ. ບໍ່ໄດ້ອອກ ບໍ່ໄດ້ອອກ ເທົ່ານັ້ນ ເລັບຕີນ ຫົວໂປຕີນ ເລັບຕີນຈິກຫັ້ນແຫຼະ. ອໍ ກາຍນັ້ນນະບໍ່ໄດ້ອອກ ມີແຕ່ໂປ ມີແຕ່ໂນ ມີແຕ່ບວມ ຕື່ນມາມື້ຕະບິນໜ້າບວມເບິດ. ມີແຕ່ຊ້ຳເນາະ. ຊ້ຳໃນ ຊ້ຳໃນ ຊ້ຳໃນ. ເຈັບເອິກ. ເລືອດ ເລືອດນີ້ແຫຼະ ເລືອດນີ້ແຫຼະຊິກ້າງ. ແຕ່ສອງກ້ອນນັ້ນນະ ຖ້າວ່າມາຫຼາຍໆຄົນແລ້ວຊິໃສ່ຫຼາຍໆແນ່ວ່າ ແມ່ເຖົ້າວົງ. ນັບທຸກຄົນນະ. ໃສ່ອີກຊິໂຕໄປບາດ ໃສ່ໂລດ ໃສ່ມາຫຼາຍໆໂລດ ໃສ່ລະກິນຕົວະ ມາກັນໄປແລ້ວເດີບາດນີ້. ລືມເລີຍເດີນີ້. ມັນ ເອີ ລືມເລີຍແລ້ວ. ຢູ່ບ້ານເອົາໃບເປົາໃບໜາດ ເຂົາເຈົ້າວ່າ ເອົາໃສ່ທັງເທິງອີກ. ວ່າຊິໄປເອົາມື້ນັ້ນ ຈັກມີບໍ່? ຮະ ກໍໃສ່ພ້ອມດຽວນີ້ແຫຼະນີ້ ໃສ່ພ້ອມກັນເລີຍ. ຕ້ອງມີແຕ່ເວີຍໄປນຳ. ບໍ່ແມ່ນຮົ່ມ ຍ່າງໄປເລີຍ ອາຍມັນຄື. ໂອ້ຍ ມີກໍຝຸ່ນພິດມັນກໍມາໃສ່. ເອົາເວີຍ. ມີແລ້ວແຫຼະ. ໄປດ້ວຍ ໂອ້ ໄປເຮັດກິນເຂົາເຖາະມາເນາະ ນັ້ນນະ. ນັ້ນແຫຼະ ເຂົາພັດຊິພໍມື້ອື່ນມື້ຮືໂຕເຂົາມັນ. ຍັງໄດ້ແຂ້ວຫັກເລີຍ ແຂ້ວຫັກນີ້ມັນຈົບໝົດແລ້ວ. ໂອ້ ລອດຕາຍ. ລອງເມກເບິ່ງເຮີ້ຍ. ເອີ ຂາຍ ລອງເມກເບິ່ງ ເອົາເອິກລົງຫາ. ເອີ ຊີວິດຢູ່ນີ້. ເອີ ມັນຄ່ອຍໆໄປ. ໃສ່ຟັນປອມກໍໄດ້. ມັນກໍດີນະ ມື້ອື່ນກໍເຕັ້ນລະມື້ນີ້. ເອີ. ມື້ແລກລະໃຫ້ດອກໄມ້ ເປັນຢາໄໝ ມັນຢູ່ກັບຢູ່ຄິວເປັນຢາໄໝ. ມາແລ້ວກໍມັນກໍເຊົາແລ້ວແຫຼະ. ຂ້າງໜ້າເລີຍນະ ຂ້າງໜ້າເລີຍ. ເອົາ ເບິ່ງເອົາໜ້ອຍ ມົດລູກບໍ່ເຊົາແລ້ວ ບໍ່ດີ. ໃບໜາດຫຼາຍຢູ່ດອກ. ເອີ ໃບໜາດແຫຼະແຕ່ເກົ່າ. ມົດລູກບໍ່ເຊົາແລ້ວ ໄປຂາຍບໍລິການບໍ່ໄດ້ນະ. ເອົາໃສ່ໄຟແມ່ນບໍ່? ໃສ່ໄຟບໍ່? ມັນແມ່ນຮົ່ມບໍ່? ໃສ່ໄຟ ໃສ່ໄຟເລີຍນະ. ແມ່ນຊະບໍ່? ໃສ່ໄຟ ເຜົາ ໃສ່ເປັນພວກເລີຍ. ຕະຂິວຕົວະ. ມັນຊິບໍ່ຮູ້ຈັກຕັບເນາະ. ເອີ ປົກກະຕິກໍຕ້ອງຮົ່ມກັບອັນນີ້ ແມ່ນບໍ່ພໍ່ເຖົ້າ? ໃຫ້ເບິ່ງດູ. ໂອ້ຍ. ໃສ່ ເອົາໃສ່ແລ້ວມັນເຜົາໄຟແລ້ວກໍອາຍ. ບໍ່ ມັນບໍ່ໃສ່ໄຟ ໄຟລຸກບຶບໆ ຈັ່ງນັ້ນແຫຼະ. ເສຍຜົວໃໝ່. ນີ້ແຫຼະພີ່ນ້ອງ ການຮັກສາແບບພື້ນບ້ານຂອງເຮົາເນາະ. ນອນໂຮງບານກໍແພງພີ່ນ້ອງເອີຍ. ກະມັນຮ້ອນລະ ກະມັນຮ້ອນລະກໍບອກລະວ່າ. ເບິ່ງລັກສະນະເດີ ຖ້າວ່າມັນກະມັນລຸກລະອອກໄດ້. ພີ່ນ້ອງເອີຍ. ກະມັນລຸກລະອອກໄດ້ ກະມັນລຸກລະໄດ້. ເມົາແຕ່ເຝົ້າ ຄົນປ່ວຍໂຕນຕຽງຢູ່ ລຽວເພິ່ນຊິມາ. ຄົນປ່ວຍໂຕນຕຽງ. ເຊົາແລ້ວ ອີກບໍ່ດົນກໍເຊົາ. ມື້ອື່ນນີ້ກິນເຫຼົ້ານະ ມື້ອື່ນນະ. ລ້ອມໄປກິນເບຍແລ້ວເຂົາເອົາໃຫ້ກິນເບຍ. ໂອ້ ແຕ່ກີ້ກູລົດລົ້ມຈົນຊິເລືອດປາກອອກນະ ໝູ່ກູຫາມໄປກິນເຫຼົ້າກິນເບຍຢູ່ລຳວົງນະ ຄວາມຫ້າວ. ເລືອດໄດ້ເບຍໄດ້ຊຽງເລີຍ. ເອີ. ດຳເລີຍນະ. ເອີຍ. ກູແຮ່ງໜັກກວ່າມຶງເວີຍ ສາມສີ່ຮອບ. ເຕັ້ນ ເຕັ້ນ ນອນນະ ເຕັ້ນແລ້ວ. ອັນນີ້ຖ່າຍ ອັນນີ້ກໍໄປຫາຂີ້ໝາວັນນີ້ ເມື່ອຍຈົນຫຼັບແບບເຜືອກແດງ ຫາຂີ້ໝານີ້ ໄປຫາຂີ້ໝາ. ລູກສາວວະ? ຂີ້ງົວບໍ່ໄດ້ບໍ່? ລູກສາວກໍເມື່ອຍພີ່ນ້ອງເອີຍ ໄປຫາຂີ້ໝາມາໃຫ້ພໍ່ເຖົ້າ. ຫາງ່າຍດອກ. ມັນກໍອຸ່ນຢູ່ບໍ່ ສຽງຂຶ້ນຫາໂຕຢູ່ບໍ່? ອຸ່ນເນາະ. ອຸ່ນເປັນຮ້ອນ. ຢ້ານມັນຄາສາກ ຢ້ານມັນຂີ້ໝາບໍ່ຂຶ້ນຫາໂຕ. ປົກກະຕິມັນຕ້ອງເອົາຜ້າຫົ່ມມາແນວນີ້ເນາະ ແມ່ເຖົ້າເນາະ ມັນຈັ່ງໄອມັນຈັ່ງຂຶ້ນດີ. ເອີ ຄັນສາດແລ້ວມັນໜາເດ້ ເພື່ອມັນຊິຂຶ້ນມາຮອດ. ບໍ່ ປູຜ້າຊ້ຳບໍ່ ກະໂຕມັນນອນຊ່ຳນີ້ກໍໄດ້ນະ ເພາະໃຫ້ຂີ້ໝາຂຶ້ນ ສາດມັນຈັກໃຫຍ່ໂພດກະ ມັນບໍ່ຢາກຂຶ້ນ. ສາດມັນແຫ້ງເທົ່ານັ້ນແຫຼະ. ສາດມັນຮ້ອນໄປເລື້ອຍເດ້. ເອົາຜ້ານີ້ນະ ຜ້າອັນ ໄປ ລຸກຕິ. ພາມາຕິ. ອາຍມັນຊິບໍ່ຢາກຂຶ້ນແລ້ວ. ມັນຢາກດ່າງ. ດຽວພີ່ນ້ອງ ດຽວຈັ່ງເບິ່ງ ມັນແຫ້ງ. ວ່າຊິເປັນຈັ່ງໃດຕໍ່ໄປເນາະ. ຢູ່ລະຢ່ານະ.